ສະມາຄົມຜູ້ສູງອາຍຸນະຄອນຫຼວງວຽງຈັນ ກໍໄດ້ມີການຈັດງານບາສີສູ່ຂວັນ ເພື່ອເປັນການສະເຫຼີມສະຫຼອງບຸນປີໃໝ່ລາວ ພ້ອມທັງເປັນການຕ້ອນຮັບເອົາສະມາຊິກໃໝ່. ງານບາສີສູ່ຂວັນ ແລະ ສະເຫຼີມສະຫຼອງຕ້ອນຮັບບຸນປີໃໝ່ລາວ ຄ.ສ. 2025 ໄດ້ຈັດຂຶ້ນໃນວັນທີ 11 ເມສາ 2025 ຢູ່ທີ່ພັດຕາຄານແມ່ຂອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໂດຍການເປັນກຽດເຂົ້າຮ່ວມຂອງທ່ານພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ທ່ານ ສົມພົງ ວົງຄົນວິໄລ ປະທານສະມາຄົມຜູ້ສູງອາຍຸນະຄອນຫຼວງວຽງຈັນ. ກ່ອນເຂົ້າສູ່ພິທີບາສີສູ່ຂວັນ, ບັນດາຄະນະປະທານ ແລະ ສະມາຊິກກໍໄດ້ຮ່ວມກັນຢືນໄວ້ອາໄລຕໍ່ກັບການຈາກໄປຂອງພົນເອກ ຄຳໄຕ ສີພັນດອນ ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ບັນດາທ່ານສະມາຊິກໃນສະມາຄົມຜູ້ສູງອາຍຸນະຄອນຫຼວງວຽງຈັນ ທີ່ໄດ້ເສຍຊີວິດໃນໄລຍະຜ່ານມາ. ຈາກນັ້ນ, ທ່ານ ສົມພົງ ມົງຄົນວິໄລ ປະທານສະມາຄົມ ກໍໄດ້ຂຶ້ນຜ່ານການເຄື່ອນໄຫວວຽກງານຂອງສະມາຄົມຜູ້ສູງອາຍຸນະຄອນຫຼວງວຽງຈັນ ໃນໄລຍະ 3 ເດືອນຜ່ານມາ. ໄດ້ມີການນຳພາສະມາຊິກເຄື່ອນໄຫວວຽກງານ ແລະ ຈັດກິດຈະກຳຢູ່ຫຼາຍສະຖານທີ່ຢ່າງເປັນຂະບວນຟົດຟື້ນ, ເນືອງນິດລຽນຕິດ ແລະ ມີຄວາມເບີກບານມ່ວນຊື່ນ, ເຊິ່ງໄດ້ເສີມຂະຫຍາຍມູນເຊື້ອອັນດີງາມຂອງຜູ້ສູງອາຍຸ ຕາມນະໂຍບາຍແຫ່ງຊາດ ແລະ ດຳລັດເພື່ອຜູ້ສູງອາຍຸ ທີ່ລັດຖະບານໄດ້ກຳນົດອອກເປັນແຕ່ລະໄລຍະ, ເຮັດໃຫ້ມີຄວາມສາມັກຄີເປັນປຶກແຜ່ນ ບົນພື້ນຖານການຊ່ວຍເຫຼືອເຊິ່ງກັນແລະກັນ ທັງພາຍໃນສະມາຄົມ ແລະ ພາຍນອກ. ປັດຈຸບັນສະມາຄົມຜູ້ສູງອາຍຸນະຄອນຫຼວງວຽງຈັນ ແມ່ນມີສະມາຊິກທັງໝົດ 910 ທ່ານ, ຍິງ 537 ທ່ານ. ໃນນີ້ຢູ່ຂັ້ນນະຄອນຫຼວງວຽງຈັນ 599 ທ່ານ, ຂັ້ນເມືອງ 331 ທ່ານ. ສ່ວນແຜນວຽກໃນ 3 ເດືອນຕໍ່ໜ້າ, ທາງສະມາຄົມແມ່ນຈະໄດ້ປະກອບເອກະສານກ່ຽວຂ້ອງໃສ່ໜັງສືສະເໜີຂໍ້ຕົກລົງຮັບຮອງເອົາການແຕ່ງຕັ້ງຄະນະຂົນຂວາຍສ້າງຕັ້ງສະມາຄົມຜູ້ສູງອາຍຸລາວ ຕາມໜັງສືແຈ້ງຕອບຂອງກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ກຽມພ້ອມປະຕິບັດຂັ້ນຕອນໃນການສ້າງຕັ້ງສະມາຄົມຜູ້ສູງອາຍຸລາວ ຕາມການອະນຸມັດໃຫ້ສ້າງຕັ້ງສະມາຄົມດັ່ງກ່າວ. ສືບຕໍ່ຮັບເອົາສະມາຊິກໃໝ່, ກຽມພ້ອມເຂົ້າຮ່ວມງານປາຖະກະຖາສະເຫຼີມສະຫຼອງວັນສຳຄັນຂອງຊາດທີ່ການຈັດຕັ້ງພັກລັດເຊື້ອເຊີນມາ ແລະ ກະກຽມເຂົ້າຮ່ວມກອງປະຊຸມກ່ຽວກັບວຽກງານຜູ້ສູງອາຍຸ. ສືບຕໍ່ລົງຖອດຖອນບົດຮຽນໃນການສ້າງຕັ້ງສະມາຄົມຜູ້ສູງອາຍຸໃນເມືອງໄຊທານີ ແລະ ສືບຕໍ່ຊຸກຍູ້ໃຫ້ສາມາດສ້າງຕັ້ງຂຶ້ນໄດ້, ລວມໄປເຖິງການຈັດຕັ້ງການໄປທ່ອງທ່ຽວ, ທັດສະນະສຶກສາ ແລະ ຢ້ຽມຢາມທັງພາຍໃນນະຄອນຫຼວງວຽງຈັນ ແລະ ຕ່າງແຂວງ, ພ້ອມທັງເຄື່ອນໄຫວການແຂ່ງຂັນກິລາປະເພດຕ່າງໆ. ໃນໂອກາດງານບາສີສູ່ຂວັນ ແລະ ສະເຫຼີມສະຫຼອງບຸນປີໃໝ່ນີ້, ທາງສະມາຄົມຍັງໄດ້ຜ່ານຂໍ້ຕົກລົງຮັບຮອງເອົາສະມາຊິກໃໝ່ຈຳນວນ 18 ທ່ານ ເຂົ້າເປັນສະມາຊິກຂອງສະມາຄົມຢ່າງເປັນທາງການ. ຫຼັງຈາກນັ້ນກໍໄດ້ຮ່ວມບາສີສູ່ຂວັນ, ມັດຂໍ້ຕໍ່ແຂນ, ອວຍພອນໄຊໃຫ້ພອນເຊິ່ງກັນແລະກັນ, ພ້ອມທັງຮັບປະທານອາຫານຮ່ວມພາເຂົ້າສາມັກຄີ, ຮັບຊົມສິລະປະວັນນະຄະດີມ່ວນຊື່ນ, ຟ້ອນລຳວົງລາວ ຕາມຮີດຄອງປະເພນີເພື່ອຕ້ອນຮັບບຸນປີໃໝ່ຢ່າງເປັນຂະບວນຟົດຟື້ນ ແລະ ມ່ວນຊື່ນ.